ໝູ່ບ້ານອາເຊົາເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາ ພີ່ນ້ອງເອີຍເນາະ. ໃບຢາສູບນີ້ຈະລາຄາແພງເດ້ ມັດໜຶ່ງ 150,000 120,000 ມັດ 100 ກວ່າບາດພີ່ນ້ອງ. ນ້ຳລິນນີ້ແມ່ນເຂົາຕໍ່ມາແຕ່ພູແຕ່ຜາ ແລ້ວເຂົາຈະກໍ່ອ່າງໄວ້ຢູ່ເທິງ. ນ້ຳແບບຊີ້ນີ້ເຂົາຈະໃຊ້ໄດ້ຕະຫຼອດປີ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ບ້ານອາເຊົາເນາະ. ບ້ານອາເຊົານີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນພູເຂົາພີ່ນ້ອງເນາະ, ຢູ່ຂ້າງໃນເລິກພີ່ນ້ອງ, ຢູ່ທີ່ເມືອງສະໝວຍ ແຂວງສາລະວັນ ຢູ່ທາງພາກໃຕ້ຂອງລາວເຮົາ. ມື້ນີ້ບ່າວໂນດກັບບ່າວຄຸຍໄດ້ເດີນທາງມານຳກັນພີ່ນ້ອງເນາະ, ມາສອງຄົນ ເພື່ອວ່າຈະພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຍາມເຊົ້າໆ ຢູ່ທີ່ບ້ານອາເຊົາ. ບ້ານອາເຊົານີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນພູເຂົາພີ່ນ້ອງເນາະ, ເປັນໝູ່ບ້ານທີ່ວ່າມີໄຟຟ້າພີ່ນ້ອງ ແຕ່ວ່າບໍ່ມີສັນຍານໂທລະສັບ ບໍ່ມີນ້ຳປະປາເດີໝູ່ບ້ານນີ້. ເອົາ ດຽວຈັກໜ້ອຍຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ. ບ້ານຊວນ ສະບາຍດີ ສະບາຍດີ. ສະໝໍເປາະ ໂອ້ ເຈັບທ້ອງ. ໂອ້ ບໍ່ມີຫ້ອງນ້ຳບໍ່? ບໍ່ມີ. ຍັງບໍ່ມີຫ້ອງນ້ຳເນາະ. ເອົາ ເປາະ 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 ເພິ່ນເຈັບທ້ອງ ເພິ່ນຈະໄປຖ່າຍພີ່ນ້ອງເນາະ. ຜູ້ໃດ? ປ້າຢູ່ນອກພຸ້ນແຫຼະ. ບ້ານອາເຊົາ ອັນນີ້ຄືໝູ່ບ້ານອາເຊົາເນາະ. ມີປະມານຈັກຫຼັງຄາເຮືອນອ້າຍ? ໂອ້ ມີປະມານ 27 ຫຼັງຄາເຮືອນເດີ ໝູ່ບ້ານອາເຊົາເນາະ. ໝູ່ບ້ານອາເຊົາເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກພີ່ນ້ອງ, ແຕ່ວ່າໝູ່ບ້ານນີ້ເປັນໝູ່ບ້ານທີ່ຍັງມີວິຖີຊີວິດແບບດັ້ງເດີມເນາະ. ຊ່ວງນີ້ຊາວບ້ານເຂົາເຈົ້າກໍເຮັດນາແຊງກັນນະ. ນາແຊງນີ້ເຮົາຈະເຫັນຫຼາຍຢູ່ທາງເຂດຊາຍແດນລາວຫວຽດນາມ, ບໍ່ວ່າຈະເປັນທາງແຂວງສະຫວັນນະເຂດພີ່ນ້ອງເນາະ, ແຂວງສາລະວັນ ກະຊິເຫັນຫຼາຍນາແຊງທີ່ຕິດກັບຫວຽດນາມພີ່ນ້ອງເນາະ. ຫວຽດນາມກໍຊິເຮັດນາແບບນີ້ແຫຼະພີ່ນ້ອງເນາະ, ທີ່ປະເທດຫວຽດນາມກໍຊິເຮັດນາແບບນີ້ຄືກັນ, ກໍຄືເຂົາຈະຮ້ອງວ່ານາປີ, ແຕ່ວ່າທາງລາວເຮົາຈະຮ້ອງວ່ານາແຊງ. ອ້າວ ບັນຍາກາດກໍຄືເຫັນພີ່ນ້ອງ, ບັນຍາກາດໝູ່ບ້ານນີ້ຢູ່ທ່າມກາງຂຸນເຂົາເນາະ, 360 ອົງສາ ແມ່ນພູເຂົາ ແລະ ປ່າໄມ້ພີ່ນ້ອງເນາະ. ໂທ້ ບັນຍາກາດດີເດ້. ນາເພິ່ນຊ່ວງນີ້ເຂົ້າກຳລັງໃຫຍ່, ຮວງເຂົ້າກຳລັງໃຫຍ່. ນາໝວດນີ້ນີ້ ສ່ວນຫຼາຍເພິ່ນຈະເຮັດເປັນນາອໍແກນິກພີ່ນ້ອງເນາະ, ນາອໍແກນິກທີ່ວ່າບໍ່ໃສ່ສານພິດພີ່ນ້ອງເນາະ, ບໍ່ໃສ່ສານພິດ ບໍ່ໃສ່ປຸ໋ຍນະ, ເພິ່ນຈະໃສ່ແຕ່ປຸ໋ຍຄອກ. ສ່ວນຫຼາຍນາເພິ່ນເມັດເຂົ້າມັນຈະບໍ່ໃຫຍ່ປານໃດ ເຫັນບໍ່? ເມັດເຂົ້າມັນຈະນ້ອຍໆແບບຊີ້ພີ່ນ້ອງ, ຄືເມັດເຂົ້າທີ່ວ່າມັນຂາດນ້ຳ. ແທ້ຈິງແຫຼະ ແຖວນີ້ເພິ່ນຈະມີຄອງຊົນລະປະທານເນາະ, ທີ່ວ່າຊາວບ້ານເຂົາເຈົ້າເຮັດເອງຂຶ້ນມາເປັນຄອງນ້ອຍໆພີ່ນ້ອງເນາະ. ນີ້ຄືບັນຍາກາດທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້ພີ່ນ້ອງ. ລຸ່ມໆລົງໄປນີ້ແມ່ນແມ່ນ້ຳທີ່ໄຫຼມາແຕ່ປະເທດຫວຽດນາມພີ່ນ້ອງ. ບ່າວໂນດບໍ່ຮູ້ຄືກັນ ເພາະວ່າຄັ້ງນີ້ເປັນຄັ້ງທຳອິດທີ່ວ່າບ່າວໂນດມາເນາະ. ແມ່ນ້ຳນີ້ຈັກຊື່ແມ່ນ້ຳແນວໃດກໍຍັງບໍ່ຮູ້ເດີພີ່ນ້ອງເນາະ, ແຕ່ວ່າຮູ້ແຕ່ວ່າໄຫຼມາແຕ່ປະເທດຫວຽດນາມ, ໄຫຼມາແຕ່ທາງບ້ານອາວອງພຸ້ນແຫຼະພີ່ນ້ອງເນາະ. ຂ້າມພູນັ້ນໄປກໍຊິເປັນປະເທດຫວຽດນາມ, ຫ່າງຈາກປະເທດຫວຽດນາມປະມານ 3 ກິໂລແມັດພີ່ນ້ອງ ໝູ່ບ້ານນີ້. ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ໄວ້ຫາຢູ່ຫາກິນ, ຊັກເຄື່ອງ, ອາບນ້ຳ, ນ້ຳດື່ມນ້ຳກິນກໍຢູ່ຫວ່າງນີ້ພີ່ນ້ອງ. ນີ້ກໍຊິເປັນສວນເປັນໄຮ່ເຂົາເຈົ້າ, ເປັນສວນຂອງຊາວບ້ານ. ສວນຂອງຊາວບ້ານນີ້ກໍຊິເປັນສວນແບບດັ້ງເດີມ ຄືເພິ່ນເອົາໄມ້ພຸງໄມ້ພາງນະ ມາເຮັດເປັນຮົ້ວສວນພີ່ນ້ອງເນາະ ແບບຊີ້. ໂອ້ ຄັກເດ້ພີ່ນ້ອງເອີຍເນາະ ຄັກໆໆ ແບບນີ້ແໜ້ນໜາດີ ບໍ່ໄດ້ເສຍເງິນຫຼາຍ. ໂຕນີ້ມີແຕ່ຕັດໄມ້ມາແຕ່ພູແຕ່ຜາ ແລ້ວກໍມາເຮັດຮົ້ວແບບຊີ້. ໂດຍ ສະບາຍດີ ບັນຊວນ. ໝູ່ບ້ານນີ້ຄືໝູ່ບ້ານອາເຊົາ. ແມ່ນ. ໝູ່ບ້ານນີ້ປະມານຈັກຫຼັງຄາເຮືອນ? ບ້ານນີ້ປະມານ 32. ປະມານ 32 ຫຼັງຄາເຮືອນ. ແມ່ນ. ຢູ່ກັນຈັກປີແລ້ວຢູ່ໃນນີ້? ເອີ ບໍ່ຈັກແລ້ວ. ແຕ່ດົນ ແຕ່ດົນແລ້ວແມ່ນບໍ່? ແຕ່ລຸ້ນປູ່ລຸ້ນຍ່າພຸ້ນແຫຼະເນາະ. ເອີ ແມ່ນ. ໂອ້ ໄຟຟ້ານີ້ມາດົນແລ້ວບໍ່? ໄຟຟ້ານີ້ບໍ່ດົນດອກ ໄຟຟ້ານີ້ປະມານ 6 ປີ. ໂອ້ 6 ປີແລ້ວທີ່ໄຟຟ້າເຂົ້າມາເຖິງ ແຕ່ວ່າຖະໜົນຫົນທາງຍັງຍາກຢູ່ເນາະ. ເອີ ຍາມຝົນນີ້ອອກໄດ້ບໍ່? ຍາມຝົນນີ້ ຍາມຝົນອອກໄດ້. ເອີ ແຕ່ຄ່ອຍໄປ. ເອີ ເພາະວ່າມັນທາງຂີ້ຕົມພີ່ນ້ອງເອີຍ. ໝູ່ບ້ານເພິ່ນນີ້ ປາໂທ້ ບ້ານນີ້ປ່ຽນໄປໝົດເລີຍເນາະ. ແຕ່ກ່ອນນີ້ຈະເປັນບ້ານຕູບນ້ອຍໆ ນ້ອຍໆ ແມ່ນບໍ່ ພາກັນຢູ່ຂ້າງໃນ. ເອີ ນີ້ເປັນເຮືອນໄມ້ທັງໝົດເລີຍເດ້ ແບບເຮືອນອັນນັ້ນ. ເອີ ເປັນເຮືອນຫຍ້າເນາະແຕ່ກີ້. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະບ້ານເພິ່ນກ່ອນ. ຂອບໃຈໄດ້ເດີ ດຽວເຮົາຂໍຍ່າງເລາະບ້ານກ່ອນ. ໂດຍ ອ້າວ ນີ້ກໍຄືບ້ານອາເຊົາພີ່ນ້ອງເນາະ ເປັນໝູ່ບ້ານທີ່ຢູ່ຂ້າງໃນເລິກ. ອັນນີ້ຄືໝູ່ບ້ານສຸດທ້າຍຂອງເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ເປັນໝູ່ບ້ານທີ່ຢູ່ຂ້າງໃນເລີຍ ຂ້າງໃນເລິກອີ່ຫຼີໃດ໋ພີ່ນ້ອງ. ບັນຊວນ ອີ່ແມ່ເອີຍ ສະບາຍດີ. ໂອ້ ອັນນີ້ຫືດ ຫືດຄືຢາສູບ ມາໃນຊ່ວງນີ້ແຫຼະ ເພິ່ນກຳລັງຕາກ. ບາງບ້ານກໍຊິເປັນທຸລະກິດຄອບຄົວພີ່ນ້ອງເນາະ ບາງບ້ານກໍເຮັດເປັນທຸລະກິດຄອບຄົວ ກໍຄືຫືດ ຫືດກໍຄືໃບຢາສູບ. ໃບຢາສູບນີ້ຈະລາຄາແພງເດ້ ມັດໜຶ່ງ 150,000 120,000 ມັດ 100 ກວ່າບາດພີ່ນ້ອງ. ຂາຍສົ່ງປະເທດຫວຽດນາມ ພໍ່ຄ້າຫວຽດນາມນີ້ມາເອົາຢູ່ຮອດເຮືອນຮອດຊານ. ອັນນີ້ເພິ່ນຕາກແຫ້ງໄວ້ ເປັນສິນຄ້າປະຈຳລະດູການ ຫຼືວ່າປະຈຳລະດູທ້ອງຖິ່ນຂອງຊາວບ້ານເຂົາເຈົ້າ. ສິນຄ້າຂອງເຂົານີ້ສ່ວນຫຼາຍເຂົາຈະປູກ ປູກແລ້ວເຂົາຈະບໍ່ໄດ້ໃສ່ປຸ໋ຍພີ່ນ້ອງເນາະ ເຂົາຈະໃຊ້ແຕ່ຝຸ່ນຄອກ ເປັນຂີ້ງົວ ຂີ້ຄວາຍ ຂີ້ແບ້ພີ່ນ້ອງ ຝຸ່ນຄອກ ຂີ້ໄກ່ຕ່າງໆນະ ຈະເປັນແບບນີ້. ອັນນີ້ຄືແຫ້ງແລ້ວ ກຽມຂາຍ ກຽມຂາຍໃຫ້ກັບພໍ່ຄ້າຫວຽດນາມ. ຢູ່ກ້ອງຕະຫຼາດນີ້ກໍຍັງເປັນໃບແບບຍັງປຽກໆຢູ່ພີ່ນ້ອງເນາະ ເປັນໃບຍັງປຽກໆຢູ່ ຢູ່ກ້ອງຕະຫຼາດນີ້ກະ ນີ້ເປັນໃບມາແບບນີ້ແຫຼະ. ໝູ່ບ້ານອາເຊົາເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາພີ່ນ້ອງເນາະ. ຖ້າວ່າເຮົາຈະເຂົ້າມາ ຕ້ອງໄດ້ຜ່ານຖະໜົນຫົນທາງທີ່ວ່າຫຍຸ້ງຍາກ. ໃນຊ່ວງນີ້ເພິ່ນກຳລັງພັດທະນາຢູ່ທາງເຂດນີ້ ກໍຄືພັດທະນາກ່ຽວກັບໄຟຟ້າ, ສັນຍານໂທລະສັບພີ່ນ້ອງເນາະ ແລ້ວກະກ່ຽວກັບຖະໜົນຫົນທາງ. ຊ່ວງນີ້ເພິ່ນກຳລັງເຮັດ ແຕ່ວ່າການສຶກສາຢູ່ທາງນີ້ ຫຼືວ່າໂຮງຮ່ຳໂຮງຮຽນຢູ່ທາງນີ້ມີເດີພີ່ນ້ອງເນາະ ມີ. ຊ່ວງນີ້ເປັນຊ່ວງທີ່ວ່າເຂົາເຈົ້າເສັງແລ້ວແລ້ວ ເຂົາເຈົ້າສອບເສັງຮຽບຮ້ອຍໝົດແຫຼະ. ເດັກນ້ອຍທາງເຂດນີ້ເຂົາເຈົ້າບໍ່ໄດ້ໄປໂຮງຮ່ຳໂຮງຮຽນ ຊ່ວງນີ້ເປັນຄືຊ່ວງພັກ ພັກເດືອນ 12. ສ່ວນຫຼາຍຢູ່ທາງຝັ່ງລາວເຮົານີ້ພີ່ນ້ອງເນາະ ປະມານເດືອນ 5 ທ້າຍໆເດືອນ 5 ຈະພາກັນເສັງຈົບຊັ້ນພີ່ນ້ອງເນາະ ຂຶ້ນຫ້ອງຕໍ່ໄປ. ທຸກໆໂຮງຮຽນ ຫຼືວ່າທົ່ວໆປະເທດລາວນີ້ກໍຊິເຮັດແບບຊີ້ແຫຼະພີ່ນ້ອງເນາະ. ສະນັ້ນເດັກນ້ອຍຢູ່ບ້ານນີ້ຈະບໍ່ໄດ້ໄປໂຮງຮ່ຳໂຮງຮຽນໃນຊ່ວງນີ້ເນາະ. ເອົາ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງເນາະ. ໝູ່ບ້ານນີ້ກໍຊິເປັນໝູ່ບ້ານອາເຊົາທີ່ວ່າໝູ່ບ້ານດັ້ງເດີມແຕ່ເມື່ອກ່ອນ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຢູ່ຂ້າງໃນ ຕັດຂາດຈາກໂລກພາຍນອກ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ບໍ່ມີນ້ຳພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກໍຄືໝູ່ບ້ານເພິ່ນນີ້ມີໄຟຟ້າແລ້ວ ມີໄຟຟ້າແລ້ວເນາະ. ກາງຄ່ຳກາງຄືນກໍບໍ່ຢ້ານແຫຼະ ໄປໃສມາໃສກໍພີ່ນ້ອງເອີຍ. ແຕ່ກ່ອນນີ້ທາງໃນນີ້ອາດຈະໃຊ້ແຕ່ຕະກຽງ ຫຼືວ່າກະບອງເທົ່ານັ້ນນະ ແຕ່ເມື່ອກ່ອນ ແຕ່ເມື່ອ 7-8 ປີກ່ອນພີ່ນ້ອງ. ສະບາຍດີພໍ່ ບັນຊວນ. ງາມເນາະໝູ່ບ້ານນີ້ເນາະ ງາມໆ ເປັນໝູ່ບ້ານພູເຂົາເລີຍ ໝູ່ບ້ານແຫ່ງຂຸນເຂົາພີ່ນ້ອງ. ເຮືອນຊານກໍເປັນເຮືອນເອກະລັກໄດ໋ ເຮືອນຊານມັນມີເອກະລັກ ເປັນເຮືອນແບບຊົນເຜົ່າ. ທາງນີ້ປະໂກະກະໂດພໍ່ ປະໂກະບໍ່ທາງນີ້? ໂອ້ ປະໂກະເນາະ. ເອົາ ອັນນີ້ຄືຊົນເຜົ່າປະໂກະພີ່ນ້ອງເນາະ. ເຮືອນຊານຢູ່ທາງເຂດນີ້ນີ້ບໍ່ຄືກັບເຮືອນທາງບ້ານເຮົາໃດ໋ ແຕກຕ່າງກັນນະ. ເຮືອນໄມ້ ແຕ່ວ່າມີລັກສະນະແບບ ຄົງເດີມພີ່ນ້ອງເນາະ. ຮູບຮ່າງລັກສະນະໝູ່ບ້ານເພິ່ນ ເຮືອນຊານເພິ່ນນີ້ງາມ ບໍ່ຄືທາງເມືອງເຊໂປນ ແຂວງສະຫວັນນະເຂດ ແຕກຕ່າງກັນຫຼາຍ ເຮືອນຊານເນາະ. ເມື່ອກ່ອນໆ ເຮືອນຊານຢູ່ທາງເຂດນີ້ຈະມຸງໃບຕອງຄໍ ໃບຫວາຍພີ່ນ້ອງເນາະ. ນີ້ ອັນນີ້ຄືເພິ່ນເອົາມາມຸງຫຼັງຄາເຮືອນເພິ່ນນະ. ແຕ່ສະໄໝກ່ອນຊາວບ້ານຢູ່ທາງເຂດນີ້ເຂົາຈະໃຊ້ອັນນີ້ ມັນຈະບໍ່ພຽງພໍກັນໃນການເຮັດເຮືອນເຮັດຊານພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກະຄືຊາວບ້ານເຂົາເຈົ້າກະມຸງກະເບື້ອງເປັນທີ່ຮຽບຮ້ອຍແຫຼະ. ກະເບື້ອງນີ້ເຂົາເຈົ້າເອົາມາ ຊື້ມາແຕ່ເມືອງສະໝວຍແດ່ ແລ້ວກະຊື້ມາແຕ່ອັນນັ້ນແດ່ພີ່ນ້ອງ ຊື້ມາແຕ່ຫວຽດນາມແດ່ເນາະ. ແຕ່ສະໄໝກ່ອນນີ້ບໍ່ພຽງພໍແຫຼະພີ່ນ້ອງ ໃນການເຮັດຫຼັງຄອກຫຼັງຄາສ້າງເຮືອນຕ່າງໆເນາະ ເພາະວ່າເຂົາເຈົ້າໃຊ້ໃບຕອງຄໍ ໃບຫວາຍແບບຊີ້ ໃນການເຮັດເຮືອນເຮັດຊານນະ ມຸງຫຼັງຄາ ແບບນີ້ນີ້ ຄັນແມ່ນເຂົາມຸງນີ້ ມັນຈະອັນນັ້ນພີ່ນ້ອງ ມັນຈະບໍ່ຮ້ອນ ອາກາດມັນຈະເຢັນຕະຫຼອດເລີຍ ຖ້າວ່າເຮົາໃຊ້ໃບຕອງຄໍ ຫຼືວ່າໃບຫວາຍໃນການມຸງພີ່ນ້ອງ. ສັນຍານເນັດນີ້ຍັງບໍ່ໄດ້ ແຕ່ວ່າເດັກນ້ອຍຢູ່ໃນເຂດພູເຂົາໃນຊ່ວງນີ້ ກໍຄືເຂົາເຈົ້າກໍລ້ຳໜ້າໄປແລ້ວກັບກວ່າໝູ່ບ້ານອື່ນໆ ເຂົາຈະຫຼິ້ນເກມນະ ທາງນີ້ເຂົາຈະຫຼິ້ນເກມ. ນີ້ແຫຼະພີ່ນ້ອງເອີຍເນາະ ຄວາມທີ່ວ່າທັນສະໄໝ ວັດທະນະທຳອັນເກົ່າຈະເລືອນຫາຍໄປຈາກການເວລາພີ່ນ້ອງເນາະ. ມີແຕ່ຄົນລຸ້ນເກົ່າເທົ່ານັ້ນທີ່ວ່າຍັງສືບທອດຢູ່ ແຕ່ວ່າຄົນລຸ້ນໃໝ່ແບບນີ້ ເດັກນ້ອຍຍຸກໃໝ່ຂຶ້ນມານີ້ ເຂົາກະເລີ່ມຮູ້ຈັກເທັກໂນໂລຢີພີ່ນ້ອງເນາະ ຮູ້ຈັກເທັກໂນໂລຢີກ່ຽວກັບໂລກພາຍນອກຫຼາຍບາດນີ້. ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນໄດ້ບາດນີ້ເນາະ. ເພິ່ນກຳລັງເຮັດເຮືອນຫຼັງໃໝ່ພີ່ນ້ອງ. ສ່ວນຫຼາຍເຮືອນຢູ່ທາງເຂດນີ້ນີ້ຈະເປັນເຮືອນໄມ້ທັງໝົດເລີຍເນາະ. ເຖິງວ່າຈະຢູ່ຂ້າງໃນເລິກ ແຕ່ວ່າຊາວບ້ານເຂົາເຈົ້າກໍຍັງບໍ່ໄດ້ທີ່ວ່າເຖິງຂັ້ນວ່າລຳບາກພີ່ນ້ອງເນາະ. ເຂົາຍັງເພິ່ງພາທຳມະຊາດ. ເຮືອນຊານເຂົາເຈົ້າຢູ່ທາງເຂດນີ້ກໍຢູ່ທາງກາງຂຸນເຂົາແບບຊີ້ ມີແຫຼ່ງທຳມາຫາກິນ ມີຫວ່າງຫາຢູ່ຫາກິນພີ່ນ້ອງເນາະ. ຢູ່ຂ້າງຫຼັງເຂົານີ້ ພູເຂົາເຂົານີ້ສ່ຳກັບຕະຫຼາດ ຫຼືວ່າຊຸບເປີມາເກັດຂະໜາດໃຫຍ່ ທີ່ວ່າມີຄົບໝົດທຸກຢ່າງພີ່ນ້ອງ ບໍ່ວ່າຈະເປັນຜັກ ເປັນຂອງຢູ່ຂອງກິນຕ່າງໆ ຈະຢູ່ຂ້າງໃນ. ເສຍຢ່າງດຽວກໍຄືບໍ່ມີແຕ່ຂະໜົມ ມີນ້ຳຕ່າງໆ ນ້ຳດື່ມ ນ້ຳຫວານຕ່າງໆ ພີ່ນ້ອງ ຈະບໍ່ມີໂຕນັ້ນເນາະ. ໂຕນັ້ນຈະຕ້ອງໄປຊື້ຢູ່ຮ້ານຄ້າຂອງແທ້ ແຕ່ວ່າຂອງຢູ່ຂອງກິນຂອງເຂົານີ້ບໍ່ອຶດບໍ່ຢາກພີ່ນ້ອງເນາະ. ສະນັ້ນທາງເຂດນີ້ເຂົາຕ້ອງເກັບເງິນໄວ້ສ້າງເຮືອນສ້າງຊານພີ່ນ້ອງເນາະ. ຄົນຢູ່ເຂດນີ້ເປັນເຮືອນໄມ້ແຫຼະທັງໝົດເລີຍພີ່ນ້ອງ ເຮືອນຊານເຂົາເຈົ້າເນາະ. ເຮືອນຝາກະແຕະແບບຊີ້ຈະເປັນເຮືອນຄົວເຂົາເຈົ້ານະ. ອັນນີ້ຄືເຮືອນຄົວ. ເຮືອນແບບຊີ້ນີ້ ຖ້າວ່າຢູ່ແລ້ວນີ້ຈະບໍ່ຮ້ອນເລີຍນະ ໃນຍາມຮ້ອນ. ໃນຊ່ວງຍາມໜາວກໍໜາວອີ່ຫຼີພີ່ນ້ອງເນາະ. ສະນັ້ນນີ້ເຂົາເຈົ້າຈະເອົາເຕົາໄຟໄວ້ຢູ່ເທິງເຮືອນເທິງຊານພີ່ນ້ອງເນາະ. ບັນຊວນນີ້ແມ່ເອີຍ ບັນຊວນ ບັນຊວນ ຈະໂດຍບໍ່? ໂອ້ ຈະຫຶມລະ. ໂອ້ ເພິ່ນກຳລັງໜຶ້ງເຂົ້າພີ່ນ້ອງ. ໂອ້ ຢູ່ທາງໃນພຸ້ນອີ່ແມ່ນະ. ອັນນີ້ຄືເຮືອນເພິ່ນນະ ເຮືອນເພິ່ນ ແລ້ວກໍມີຂີ້ເຕົາໄຟພ້ອມນີ້ ເຫັນບໍ່? ຂີ້ເຕົາໄຟເດ້ໂຕນີ້. ອັນນີ້ຄືຍາມໜາວແລ້ວເຂົາເຈົ້ານັ່ງຢູ່ນີ້ແຫຼະ ເຂົາດັງໄຟຜິງຢູ່ນີ້ພີ່ນ້ອງເນາະ. ເຮືອນນີ້ໜ້າຈະເຮັດຫຼັງໃໝ່ໃຫ້ ຫຼັງໃໝ່ໆເລີຍ ເປັນເຮືອນຍຸກເກົ່າ. ທາງເທິງເຮືອນນີ້ກໍຊິເປັນອັນນັ້ນພີ່ນ້ອງ ເປັນຫວ່າງມ້ຽນເຄື່ອງເພິ່ນ ເຂົາຊິເຮັດເປັນເພດານໄວ້ ແລ້ວກໍເອົາເຄື່ອງຂຶ້ນໄປໄວ້ຢູ່ເທິງຫັ້ນ. ບ່າວໂນດອາດຈະບໍ່ໄດ້ຂຶ້ນເທິງເຮືອນເທິງຊານເພິ່ນເດີພີ່ນ້ອງເນາະ ອາດຈະບໍ່ໄດ້ຂຶ້ນ. ນ້ຳທີ່ຊາວບ້ານເຂົາໃຊ້ໃນຊ່ວງນີ້ກໍຄືນ້ຳລິນພີ່ນ້ອງເນາະ. ອັນນີ້ຈະແມ່ນນ້ຳລິນ ນ້ຳລິນນີ້ແມ່ນເຂົາຕໍ່ມາແຕ່ພູແຕ່ຜາ ແລ້ວເຂົາຈະກໍ່ອ່າງໄວ້ຢູ່ເທິງ. ນ້ຳແບບຊີ້ນີ້ເຂົາຈະໃຊ້ໄດ້ຕະຫຼອດປີເລີຍ ຈະບໍ່ໄດ້ເສຍຄ່ານ້ຳ ຈະບໍ່ໄດ້ເສຍຄ່າໂທລະສັບຢູ່ທາງນີ້ເນາະ. ເສຍແຕ່ຄ່າໄຟຟ້າພີ່ນ້ອງ ຄ່າໄຟຟ້າກໍບໍ່ແພງດອກພີ່ນ້ອງ ທາງເຂດນີ້ນີ້ເນາະ. ສ່ວນຫຼາຍຊາວບ້ານເຂົາເຈົ້າຈະບໍ່ມີຕູ້ເຢັນ ບໍ່ມີເຄື່ອງໄຟຟ້າໃຊ້ຄືຢູ່ໃນເຂດໃນເມືອງເຮົາ ເຂົາກໍຈະໃຊ້ແຕ່ໃຕ້ກາງຄ່ຳກາງຄືນເທົ່ານັ້ນແຫຼະ ໃຊ້ແຕ່ດອກໄຟພີ່ນ້ອງເອີຍເນາະ ເທົ່ານັ້ນ. ອາດຈະບໍ່ແພງປານໃດ ເກັ່ງກໍເດືອນລະ 100 ບາດພີ່ນ້ອງ ເກັ່ງກໍເດືອນລະ 100 ບາດ ແພງສຸດໆແຫຼະ. ອ້າວ ນີ້ຄືຈຸດທີ່ວ່າຊາວບ້ານເຂົາໃຊ້ນ້ຳ ນ້ຳນີ້ປ່ອຍອອກມາແລ້ວ ເຂົາກໍປ່ອຍລົງ ປ່ອຍລົງໜອງເຂົາພີ້ເດ້ພີ່ນ້ອງເນາະ. ອັນນີ້ຄືໜອງລ້ຽງປາ ຈະເປັນໜອງລ້ຽງປາເຂົາເຈົ້າ ປ່ອຍລົງໄປນີ້ ລ້ຽງປາແດ່ ແລ້ວກໍເຮັດສວນແດ່ພີ່ນ້ອງເນາະ. ສວນເຂົາເຈົ້າກໍຢູ່ຂ້າງໃນນີ້ ກໍເປັນສວນຜັກ ສວນໝາກສາລີ ສວນກ້ວຍພີ່ນ້ອງເນາະ ໃກ້ໆກັບເຮືອນກັບຊານເຂົາ. ນີ້ຕິດໆກັນກໍຈະເປັນເຮືອນຄົວ ເຮືອນຄົວທີ່ວ່າເຂົາເຈົ້າມຸງໃບຕອງຄໍ ມຸງຫວາຍພີ່ນ້ອງ. ອ້າວ ຫຼັງໆລົງໄປກໍຊິເປັນຫວ່າງມ້ຽນຟືນເຂົາເຈົ້າ. ເຮືອນສ່ວນຫຼາຍກໍເຮືອນເປັນພີ່ນ້ອງກັນທັງໝົດເລີຍພີ່ນ້ອງເນາະ ຢູ່ຕິດໆກັນນະ ຢູ່ຕິດໆກັນ. ຄົນໃນເຂດນີ້ເຂົາຈະຢູ່ໃກ້ໆກັນ ເຄີໆກັນ ແລ້ວກໍຈະບໍ່ມີຮົ້ວ. ເຮືອນຊານເຂົານີ້ຈະມີເອກະລັກເປັນເຮືອນຊານຂອງຊົນເຜົ່າໂດຍສະເພາະພີ່ນ້ອງເນາະ. ຈະແຕກຕ່າງກັບເຮືອນເຮົາ ເຮືອນເຮົາບໍ່ຄືແບບນີ້. ເຮືອນເຂົານີ້ຄັກພີ່ນ້ອງ ເຖິງວ່າຈະເປັນຫຼັງນ້ອຍ ແຕ່ວ່າຢູ່ແລ້ວມີຄວາມສຸກໄດ້ແບບນີ້ເນາະ. ບໍ່ຕ້ອງຫຼັງໃຫຍ່ກໍໄດ້ ເຮັດເຮືອນເຮັດຊານພີ່ນ້ອງ. ຄົນທີ່ວ່າພໍມີນີ້ ເຂົາຈະເຮັດເຮືອນປະມານສ່ຳນີ້ ເພາະວ່າການມ້ຽນເຮືອນຕ່າງໆ ຫຼືວ່າການທຳຄວາມສະອາດເຮືອນ ມັນກະສະດວກສະບາຍກວ່າເຮົາເຮັດເຮືອນຫຼັງໃຫຍ່ພີ່ນ້ອງເນາະ. ບັນຍາກາດ ສ່ວນຫຼາຍເຮືອນເຂົາເຈົ້າ ເຂົາຈະເຮັດລຽບໆໄປນະ ເຂົາຈະບໍ່ໄດ້ປຸກໄວ້ຢູ່ກາງ ເຂົາຈະປຸກລຽບໆກັບບ້ານໄປພີ່ນ້ອງເນາະ. ວ່າເຂົາປຸກໄວ້ຢູ່ກາງ ເຂົາຈະບໍ່ມີເດີ່ນເອົາໄວ້ເຮັດຮີດ. ບັນຊວນ ສະບາຍດີ. ໂອ້ ທາງນີ້ຜັດເຂົ້າ. ສະບາຍດີອີ່ແມ່ ສະບາຍດີ. ບັນຊວນ ບັນຊວນ ທາງນີ້ເພິ່ນຜັດເຂົ້າຢູ່ພີ່ນ້ອງ. ອັນນີ້ຄືໂດຍສະໄລບໍ່? ໂດຍເນຍ ໂດຍສະໄລບໍ່ນີ້? ໂດຍນາ ໂດຍນາ. ເອີ ເຂົ້ານາພີ່ນ້ອງ ເຂົ້ານາທາງເຂົ້າບ້ານເພິ່ນນີ້ເດ້ ບໍ່ແມ່ນໂດຍສະໄລນະ ບໍ່ແມ່ນເຂົ້າໄຮ່ ອັນນີ້ເຂົ້ານາເພິ່ນນີ້. ວິຖີໄທບ້ານເຂົາເຈົ້າບໍ່ໄດ້ໃຊ້ເຄື່ອງສີເຂົ້າ ເຖິງວ່າຈະມີໄຟຟ້າແລ້ວ ແຕ່ວ່າເຂົາຈະຕຳເອົາ. ຕຳເອົາບໍ່ ຫຼືສີ? ສີ. ໂອ້ ສີແລ້ວ. ໂອ້ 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 ຊື້ເຄື່ອງສີແລ້ວພີ່ນ້ອງ ຈະບໍ່ໄດ້ຕຳເລີຍເນາະ. ບໍ່. ໂອ້ ທັນສະໄໝແລ້ວດຽວນີ້ ບໍ່ໄດ້ຕຳເຂົ້ານີ້ຈັກປີແຫຼະ? 3 ປີ. 3 ປີ ໄຟຟ້າເຂົ້າມາແລ້ວກໍບໍ່ໄດ້ຕຳເລີຍ. ໂດຍ. ໂອ້ ສີເອົາພີ່ນ້ອງ. ອັນນີ້ຄືເຂົ້ານາເພິ່ນນະ. ທາງເຂດນີ້ຈະອຸດົມສົມບູນແດ່ ເພາະວ່າມີນາ ມີໄຮ່ ມີສວນ ມີຫວ່າງທຳມາຫາກິນ ມີໜອງປາ ມີນ້ຳໄຫຼຜ່ານພີ່ນ້ອງເອີຍ ໝູ່ບ້ານເພິ່ນ.